ສະບາຍດີທ່ານຜູ້ຟັງທຸກທ່ານ, ມື້ນີ້ຂ້ອຍມີບົດກອນດີໆມາຝາກທຸກຄົນໃຫ້ໄດ້ຮັບຟັງ ເພື່ອເປັນແຮງບັນດານໃຈ ແລະ ຂໍໃຫ້ທຸກຄົນຟັງຢ່າງມີຄວາມສຸກ. ຕໍ່ໄປນີ້ເຊີນທ່ານໄດ້ຮັບຟັງນຳກັນເລີຍ. ບົດກອນນີ້ທີ່ມີຊື່ວ່າ ຮັກພໍ່ແມ່. ພໍ່ແມ່ເອີຍ ຄົນດີຂອງລູກ, ເຈົ້າເປັນທຸກຢ່າງທີ່ລູກຄວນຮັກ. ຕັ້ງແຕ່ນ້ອຍຈົນໃຫຍ່ຂຶ້ນມາ, ພໍ່ແມ່ຂ້ອຍອຸ້ມຊູບໍ່ເຄີຍຫ່າງຫາ. ເວລາລູກເຈັບ, ພໍ່ແມ່ເຈັບກວ່າ. ເວລາລູກລາ, ພໍ່ແມ່ຄອຍປອບໃຈທຸກຄັ້ງ. ບໍ່ເຄີຍປ່ອຍໃຫ້ລູກຢູ່ລຳພັງ. ຄວາມຮັກພໍ່ແມ່ບໍ່ເຄີຍຈາງຫາຍ. ບາງເທື່ອລູກອາດເຄີຍຜິດພາດ, ເຄີຍເວົ້າຄຳຮ້າຍໂດຍບໍ່ຕັ້ງໃຈ, ແຕ່ພໍ່ແມ່ກໍຍັງໃຫ້ອະໄພໄດ້, ເພາະຄຳວ່າຮັກ ມັນຍິ່ງໃຫຍ່ເກີນສິ່ງໃດ. ມື້ນີ້ລູກຂໍກ່າວຄຳໜຶ່ງຈາກໃຈ, ຂອບໃຈພໍ່ແມ່ທີ່ຮັກລູກຕະຫຼອດມາ. ບໍ່ວ່າຊີວິດຈະເປັນແນວໃດກໍຕາມ, ລູກກໍຈະຮັກພໍ່ແມ່ຕະຫຼອດໄປ. ເປັນແນວໃດທ່ານຜູ້ຟັງໄດ້ຮັບຟັງໄປແລ້ວ? ບົດກອນນີ້ມີຊື່ວ່າ ຮັກພໍ່ແມ່. ທ່ານຜູ້ຟັງໄດ້ຟັງນຳກັນແລ້ວວ່າຈະເປັນແນວໃດ ມ່ວນບໍ່? ຖ້າມ່ວນກະຂໍໃຫ້ທ່ານຜູ້ຟັງທຸກຄົນກົດໄລ ກົດແຊ ກົດຕິດຕາມແດ່ເດີ. ສະບາຍດີ.